ດີ FC ທຸກທ່ານເດີ. ມາຮ້ານສ້ອມລົດແປງລົດພີ່ນ້ອງ ສາວຊົນນີຢູ່ບ້ານຫ້ວຍມ່ວງ ຮ້ານສ້ອມລົດ ມາຢູ່ອູ່ລົດບ້ານຫ້ວຍມ່ວງພີ່ນ້ອງ ມາແປງລົດ ເພາະວ່າພວງມາໄລມັນສ່າຍພີ່ນ້ອງ ພວງມາໄລມັນສ່າຍລັອກແລັກລັອກແລັກ ເວລາເຮົາໄປ ເຮົາຂັບຊ້າມັນກໍຈະສ່າຍແຮງເນາະ ເວລາເຮົາໄປໄກໄປຫັ້ນໄປນີ້ ເຮົາກໍຢ້ານ ຢ້ານມັນຄຸມບໍ່ຢູ່ ຢ້ານພາລົງຄອງເດ້ພີ່ນ້ອງ. ເອົາອອກລະບໍ່ ໄມ້ທາງຫຼັງ? ເອົາມາໃຫ້ຊ່າງເພິ່ນເຊັກເບິ່ງ ພໍດີວ່າຊ່າງເພິ່ນວ່າ ມັນໜ້າຈະເປັນນຳຢາງມັນພີ່ນ້ອງ ເພາະວ່າຢາງມັນເກົ່າແຮງ ເວລາເຮົາແລ່ນມັນກໍຈະຕິງລັອກແລັກລັອກແລັກເນາະ ຢາງມັນຫັ້ນນະ. ກໍເລີຍເອົາມາໃຫ້ຊ່າງເພິ່ນລອງເບິ່ງ ແປງເບິ່ງ ເພາະວ່າເຮົາໄປໄກ ໄປງານຮ້ອງປາກຮ້ອງເພງຈັ່ງຊີ້ນະ. ມັນສ່ຽງຫັ້ນນະພີ່ນ້ອງ ເຮົາໄປໄກ ໄປເມືອງວິລະມາ ມາແຕ່ເມືອງວິລະ ກໍສ່າຍມາສຸດທາງຫັ້ນແຫຼະພີ່ນ້ອງເອີຍ ແຕ່ວ່າເຮົາກໍຄ່ອຍໄປຄ່ອຍມາ ອັນວ່າຄ່ອຍນະ ກໍລາງເທື່ອກໍ 80 ເທື່ອກໍ 100 ໄດ໋ ແລ່ນ 100 ບັດທາງດີມັນກໍ 100 ແລ້ວເນາະພີ່ນ້ອງ ມັນຄ່ອຍກໍຄ່ອຍຢູ່ 60 80 60 80 100 ນີ້ນະ ບໍ່ເຄີຍເກີນ 100. ໂຕນີ້ເປັນຫຍັງອີກຄັນນີ້? ປີນີ້ເຂົ້າຮ້ານຫຼາຍເທື່ອແລ້ວເຮົາ ຈັກເທື່ອແລ້ວ ມາຫາຊ່າງເພິ່ນກໍໄດ້. ຢາງໃໝ່ຫຼືຢາງເກົ່ານອນຢູ່ຂ້າງອັນນະເຈົ້ານະ? ອໍ ໂຕສູງບໍ່ອັນນັ້ນນະ? ສູງ ສູງ ຂ້ອຍມີຢູ່ຢາງໂຕສູງນະ ທີ່ເສັ້ນຄົບຢູ່ ມັນສູງໂພດ. ມັນບໍ່ຖືກ 16 ນະ ມັນຈະຕິດ ມັນທີ່ລະອຽດນະ. ເອົາລົດມາສ້ອມອີກແລ້ວພີ່ນ້ອງ ເອົາລົດມາແປງຄ່ະ ຄົນຂັບ ຂັບບໍ່ມ່ວນ. ສະບາຍດີຈ້າພີ່ນ້ອງ ຢູ່ທາງນີ້ມືດໆ ເພາະບໍ່ເຫັນຮອດໜ້າຄົນພີ່ນ້ອງເອີຍ ເພາະສະຫຼົວສະເລຍ. ມາບ້ານຫ້ວຍມ່ວງ ມາແປງລົດຢູ່ບ້ານຫ້ວຍມ່ວງພີ່ນ້ອງ. ເອົາໝາກມ່ວງຄັນ ເອີຍ ບໍ່ແມ່ນ ໝາກມ່ວງແມ່ນບໍ່? ເອີ ໝາກມ່ວງໄຂ່ ແຊບໆເດ້ຫອມ. ໂອ້ຍ ພີ່ນ້ອງຈ້າ ລົດເຮົາກະມັນໄປຫຼາຍແລ້ວ ຄືເຮົາຊື້ມາໄດ້ປີໜຶ່ງແລ້ວເນາະ ຄົບຮອບມັນປີໜຶ່ງແລ້ວ ຢາງມັນກະເລີ່ມ ມັນເປັນລົດເກົ່າແດ່ເດ້ ຢາງມັນກະຊິເປັນປະມານນີ້ເນາະ ເກົ່າແຮງ ແລ້ວພວງມາໄລມັນກະເລີຍສ່າຍ ຊ່າງເພິ່ນກະເລີຍຄິດວ່າຕ້ອງເປັນນຳໜ້າຢາງມັນ ເພິ່ນກໍເລີຍລອງປ່ຽນໜ້າຢາງເບິ່ງ ລອງປ່ຽນຢາງໃໝ່ ປ່ຽນຢາງໃໝ່ແລ້ວ ລອງເບິ່ງສາກ່ອນ. ຄັນປ່ຽນ ອັນ ເຮົາຢາກໄດ້ອັນໂຕໃໝ່ ແຕ່ວ່າມັນຕ້ອງສັ່ງຫັ້ນນະພີ່ນ້ອງ. ມັນຕ້ອງໄດ້ສັ່ງ ມັນຕ້ອງໄດ້ສັ່ງຊະກ່ອນ. ຫາກມັນກໍເປັນສາຍກ່ອນເຮົາໄປວິລະອີກເນາະ ມັນສາຍກ່ອນຕອນເຮົາຊິໄປວິລະ ມັນແຕກເບິດເລີຍເດ້ພໍ່. ອໍ ຈັກມັນຈັກປີ ແຕ່ມາຢູ່ນຳເຮົານະກໍໄດ້ປີໜຶ່ງເນາະພີ່ນ້ອງ. ເຮົາຊື້ກ່ອນສົງການຫັ້ນເດ ມັນກໍສົງການແລ້ວເດ້ ກໍໄດ້ປີ. ອຸ້ຍ ໜັກແທ້ອັນນີ້ເນາະ ເຫັນແລ້ວຫິ້ວຄືບົງບໍ່ເບົາໜຶ່ງ ເຈົ້າຂອງເອົາມືໂຍບັດບໍ່ໄປ. ເດ້ ມັນກະພໍແຮງຂອງມັນແລ້ວແຫຼະພີ່ນ້ອງເອີຍ ຢາງກະພໍປ່ຽນແຫຼະ. ຄິດວ່າ ເອີ ຫາເງິນໄດ້ແຫຼະ ສາວສຸນີຊິປ່ຽນຢາງເສັ້ນໃໝ່ຫັ້ນນະ. ແຕ່ມື້ນີ້ວ່າມາເຊັກອັນນີ້ຊິກ່ອນ ເຊັກອັນພວງມາໄລມັນສ່າຍຫັ້ນເດ. ມື້ນີ້ແຫຼະຊ່າງເພິ່ນກໍເລີຍວ່າ ເອີ ໜ້າຈະເປັນນຳໜ້າຢາງນີ້ແຫຼະ ຢາງມັນບໍ່ພຽງກັນ ມັນເລີຍເຮັດໃຫ້ພວງມາໄລມັນສ່າຍຫັ້ນເດ. ມື້ນີ້ແຫຼະເພິ່ນກໍເລີຍເອົາອອກມາ ແຕ່ມັນບໍ່ມີອັນຢາງລຸ້ນໃໝ່ທີ່ເຮົາ ຖິ້ມ ເພາະວ່າລາວເອົາມາແຕ່ລຸ້ນໂຕສູງເນາະ ໂຕສູງແບບນີ້ ມັນບໍ່ມີລຸ້ນເຕ້ຍແບບຂອງເຮົາເດ້ ກໍເລີຍມີແຕ່ມື ລາວສັ່ງມາແຕ່ມືສອງ ຫ້າເສັ້ນ ຫ້າເສັ້ນຫຼືເທົ່າໃດນີ້ລາວນະ ແລ້ວມັນເຫຼືອຢູ່ສາມເສັ້ນ ແລ້ວກໍຊິປ່ຽນອອກສາມບໍ່ ແນວໃດ ແນວໃດ ຈະວ່າປ່ຽນສາມບໍ່ຈັກ ຫຼືປ່ຽນສອງນີ້ແຫຼະ ເບິ່ງເພິ່ນຊິໃສ່ໃຫ້ຈັກອັນ ສອງບໍ່ ຕອນນີ້ກຳລັງເອົາຢາງອອກພີ່ນ້ອງເອີຍ ຈະໄດ້ປ່ຽນຢາງໃໝ່ແລ້ວ ຢາງໃໝ່ຫາກຢາງໃໝ່ມືສອງ ເສັ້ນລະ 1000 ໄດ໋ພີ່ນ້ອງເອີຍ ອັນມືສອງນະ ມືສອງນີ້ເສັ້ນລະ 1000 ຖ້າມືໃໝ່ທີ່ເພິ່ນສັ່ງມານະ ເສັ້ນລະ 4500 ບາດ ເສັ້ນໜຶ່ງເນາະ ຂ້າງໜຶ່ງ ເລາະໜຶ່ງ ເສັ້ນລະ 4500 ແຕ່ເພິ່ນບໍ່ມີ ເຮົາຕ້ອງໃຊ້ເວລາ ຄັນເຮົາຊິປ່ຽນແຕ່ພວງມາໄລ ມັນສ່າຍແຮງແຫຼະ ເຮົາກໍເລີຍແກ້ສະຖານະການໄປກ່ອນ ກໍເລີຍແບບລອງໃສ່ເບິ່ງກ່ອນ ເທື່ອເພິ່ນແກ້ຖືກຈຸດເນາະ ຖ້າວ່າມັນບໍ່ສ່າຍກໍຖືວ່າໂອເຄ ເຮົາກໍຄ່ອຍໄປຄ່ອຍມາເອົາຫັ້ນນະພີ່ນ້ອງ ສ່ຳຊາເກັບເງິນໄດ້ອີກ ຈັ່ງມາປ່ຽນໃໝ່ ນີ້ກໍວ່າຊິປ່ຽນແຕ່ເຫິງແລ້ວແຫຼະ ວ່າເກັບເງິນໄປອີກກ່ອນວ່າ ເພາະວ່າໄລ່ອອກແລ້ວເນາະ ສີ່ຕີນນີ້ກໍຕ້ອງ 20000 ຊີ້ນະ ກໍເລີຍວ່າຫາໄປອີກກ່ອນ ພໍດີມັນມາເປັນກ່ອນເດ້ ພວງມາໄລມັນສ່າຍກ່ອນ ວ່າຊິເອົາໃໝ່ ພັດເງິນກໍຍັງບໍ່ມີ ຫາກໍເກັບເງິນໃຫ້ນ້ອງດາວໄປເຮັດເຮືອນມື້ນະ ກໍເບິດແລ້ວ ບາດນີ້ ຊາວນີ້ກໍບໍ່ມີເງິນ ກໍເລີຍມາເອົາຢາງຕົວເກົ່າຊະກ່ອນ ລອງເບິ່ງ ໃສ່ໄປກ່ອນ ພວງມາໄລມັນສ່າຍ ມັນຂັບຍາກ. ຕົວນີ້ບໍ່ພໍຢາງໃໝ່ ເບິ່ງດູ ແຕກຄືກັນອັນນີ້ ເສັ້ນນີ້ເນາະ ໃສ່ທາງໜ້າເນາະ ປ່ຽນແຕ່ ເອີ ປ່ຽນແຕ່ເສັ້ນນີ້ແຫຼະ ມັນຄືເບິ່ງຄືຊິຊ້ຳໆກັນນັ້ນແຫຼະ ດຽວມີແຕ່ຊື້ເປັນຢາງໃໝ່ມາໃສ່ເອົາ ຢາງຫຼັງ ມີແຕ່ໃສ່ຢາງໃໝ່ເອົາ ຢາງໜ້າມັນກໍຊິຍັງພໍນັ້ນ ລາວບໍ່ສັ່ງມາບໍ່ສະ ຢາງເສັ້ນໃໝ່ນະ ສັ່ງແລ້ວ ຄັນສັ່ງ ຄັນວິດນີ້ ຂອງເສືອເຖົ້າແລ້ວກໍສະໄຄຊະດອກ ຮະ ຄັນເຮົາສັ່ງນະບໍ? ມັນມີຈັກອັນຢາງ? ສອງ ຕົວນີ້ປ່ຽນແລ້ວພີ່ນ້ອງ. ເສັ້ນນີ້ບໍ່ໄດ້ປ່ຽນບໍ່ສະເພາະ ວະ? ອໍ ຊິເອົາຕົວທາງໜ້າມາໃສ່ທາງຫຼັງ ເອີ ຢາງໜ້າມັນຍັງງາມແດ່ເນາະ ເຮົາກໍເອົາຢາງໜ້າມາໃສ່ທາງຫຼັງບາດນີ້ ປ່ຽນແຕ່ຢາງໜ້າ ຢາງໜ້າແລ້ວມາໃສ່ທາງຫຼັງ ໝໍທາງຫຼັງມັນອັນແຮງ ມັນແຕກແຮງເດ້ ນີ້ເດ້ຢາງຂອງເຮົາ ເບິດຄັກແລ້ວເດ້ພີ່ນ້ອງ ເກົ່າແຮງ ປານນັ້ນພາກັນໄປຮອດວິລະວິລີ ມັນໜັກແຮງຕອນເຮົາໄປວິລະຫັ້ນແຫຼະ ຕອນນັ້ນຢາງສຳຮອງ ມັນຊິບໍ່ເດືອງດ່າງເດືອງດ່າງບໍ? ຂອງເຮົານັ້ນໃດ ຕົວງາມກວ່ານີ້ກໍບໍ່ມີບໍ? ເຫຼືອເທົ່ານີ້ ເບິດເທົ່ານີ້ບໍຫົວໜ້າ? ໂຕ ຕົວງາມກວ່ານີ້ບໍ່ມີເຫຼືອເຂົາເລືອກແລ້ວບໍ່ນີ້? ເຂົາເລືອກເອົາອັນນີ້ ຫຶ? ສາມເສັ້ນນີ້ນະ. ແລ້ວແຫຼະພີ່ນ້ອງ ປ່ຽນຢາງມືສອງໃສ່ ກະໂອເຄກວ່າເກົ່າຢູ່ ເພາະວ່າແຕ່ບາງເພິ່ນນະ ຄືວ່າໂອເຄຢູ່ ບໍ່ສາຍແຮງຫັ້ນນະ ຫຼືເຮົາຕ້ອງແລ່ນເບິ່ງກ່ອນຄ່ອຍໆຈັກໜ້ອຍ ຄັນມັນບໍ່ ມັນຕີງ ຕີງກະຕີງແບບຕີງຄຸມທຳມະດາຫັ້ນນະ ກະໂອເຄແຫຼະພີ່ນ້ອງ ມັນບໍ່ສາຍແຮງຊີ້ນະ. ເປັນນ້ຳຢາງອີ່ຫຼີຫັ້ນແຫຼະ ຢາງມັນດຸກດັກດຸກດັກ ມັນເປັນເຄື່ອງໝ່ອງສູງໝ່ອງຕ່ຳເນາະ. ໂອເຄແລ້ວ ດຽວເຮົາຊິຈ່າຍເງິນພີ່ນ້ອງ ຢາງກະເສັ້ນລະພັນ. ແລ້ວລະບໍ່ລົດເຮົານະ? ເທົ່າໃດພຸ້ນນະ? ເຮົາບອກໃຫ້ເອົາຢາງເກົ່າໄປເທີນເອົາ ກະບໍ່ໃຫ້ເອົາ. ຮະ? ໄມ່ເທີນ ໄມ່ຮັບເທີນຢາງເກົ່າອະ. ອັນແຕ່ໝໍ້ໄຟເກົ່ານະເພິ່ນເອົາ ໝໍ້ຢາງເກົ່າບໍ່ເອົາ. ຈ່າຍເງິນເພິ່ນກ່ອນ. ໂອເຄ. ກັບແລ້ວພີ່ນ້ອງ ບາດນີ້ມາເຊັກ ມາເບິດເງິນ 2,000 ບາດ. ເອົ້າ ແມ່ນຫຍັງອັນນີ້? ພວງມາໄລມັນຕີງ ມັນສາຍຫັ້ນນະພີ່ນ້ອງ. ເບິ່ງຄືບໍ່ໄດ້ຕີງໃດ. ເອີ ເບົາກວ່າເກົ່າຫຼາຍ. ມັນບໍ່ຖ່ວງ ເວລາມັນຊິຖ່ວງພວງມາໄລ ຫົວຕົວນີ້ຕຶງໄວ້. ລັກສະນະມັນແບບວ່າເຮົາແລ່ນໄປມັນຖ່ວງພວງມາໄລຫັ້ນນະພີ່ນ້ອງ ມັນຖ່ວງໄປທາງຂວາ. ຊຸມ 2 ລໍ້ມັນບໍ່ແມ່ນ ບໍ່ແມ່ນ ມັນເປັນນ້ຳມັນລະບົບມັນ. ເອົ້າ ມາຫາຊ່າງເພິ່ນລະເວົ້າວ່າມັນເປັນນ້ຳຢາງມັນ ເພາະມັນຫຍັງມັນກໍຄືດີເບິດຢູ່ລາວ. ມາເຊັກຄືນເບິ່ງວ່າລູກໝາກຫຍັງມັນກໍແໜ້ນເບິດຢູ່ ມັນຊິເປັນນ້ຳຫຍັງ. ຄືມື້ນັ້ນລາວຍັງຮູ້ເນາະ ມັນດັງ ລາວກໍຍັງແປງຕົງຈຸດຕົວນັ້ນໃຫ້ເຮົາ ປ່ຽນລູກໝາກ. ຍັງຢູ່ເຮືອນອັນ ຢູ່ຫັ້ນແຫຼະ ຍັງບໍ່ໄດ້ກິນຮອດເຂົ້າ. ຮອດເຂົ້າ ເຂົາເຮັດຫຍັງກິນຊະ? ຈັກ ຍັງບໍ່ໄດ້ເຮັດ. ເລີກໂຮງຮຽນບໍ່? ເຮົາກໍເລີກນະ ຕາມເພິ່ນ. ໂອ້ຍ ຊິບ່າຍບໍ່ແຮງ. ເອີ ເຮົາກໍເລີກ ຍັງບໍ່ໄດ້ກິນຢູ່ ເພາະວ່າຢູ່ນີ້ໃນເຮືອນຍາຕິກນີ້ແຫຼະລາວວ່າ. ຖາມວ່າກິນເຂົ້າແລ້ວຍັງ? ກັບແລ້ວພີ່ນ້ອງເອີຍ ມາເສຍເງິນ ມັນກໍຢ້ານໝໍເດ້ ເຮົາຊິມາຫາໝໍ ເຮົາແລ່ນຄ່ອຍໆມາ ມັນກໍຄືຈັ່ງບໍ່ຕີງປານໃດ. ສົມຊື່ລົດ ມີແຕ່ລົດ. ມັນບໍ່ແມ່ນມັນລົດຕິ ມັນເພີ່ມເງິນ ມັນເພີ່ມເງິນນະຕິ ຈາກເຮົາຊື້ລາຄາສ່ຳນີ້ ລົດເນາະ ມັນບໍ່ແມ່ນລົດໃດ ມັນເພີ່ມໄດ໋ ເງິນມັນເພີ່ມຂຶ້ນໄປ ຍອດເງິນມັນຊິໄລ່. ນີ້ກໍໄຄສ່ຳນັ້ນແຫຼະ ອັນນີ້ແກງຄືມັນທາງບໍ່ດີຊື່ໆນີ້. ແມ່ນແລ້ວ ເປັນນ້ຳຢາງລົດນັ້ນແຫຼະ ຢາງບໍ່ດີ. ໂອ້ຍ ມັນຈົນບີດເນາະ. ເອີ ລ່ອງຢາງມັນ ພວງມາໄລຈົນຕີງງອກໆ ງອກ. ໄປ ໂອເຄພີ່ນ້ອງ ເມືອບາດນີ້. ສຳລັບຄລິບນີ້ ຂອບຄຸນທຸກກຳລັງໃຈ ກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈພີ່ນ້ອງ. ກັບບ້ານ ມື້ນີ້ວ່າງງານ ບໍ່ໄດ້ໄປຮ້ອງເພງ ກໍເລີຍມາເຊັກລົດພີ່ນ້ອງ ມາເຊັກລົດກັບໄປຊ່ອຍງານດອງງານຫຍັງ ເພິ່ນຜູກຂໍ້ຕໍ່ແຂນເນາະ ງານດອງໃນບ້ານ ງານຊ່ອຍ ງານເສຍເງິນພີ່ນ້ອງເອີຍ. ໄປ ກັບ ໂອເຄ ບາຍບາຍ.